ຄືວ່າເຖິງຊິບໍ່ໄດ້ມາກະຕິດຕາມເບິ່ງຢູ່ເນາະ. ໂດຍ ຂອບໃຈຫຼາຍ. ເບິ່ງໃນຄລິບຫັ້ນແຫຼະ. ໂດຍ ພີ່ນ້ອງເອີຍ. ແມ່ນ. ກະເຫັນຄວາມປ່ຽນແປງເນາະ ຄວາມຊ່ວຍເຫຼືອກະ ເຮົາກະເອງກະດີໃຈນຳເນາະ. ໂດຍ. ດີໃຈນຳຢູ່. ໂດຍ. ບັດນີ້ຂັ້ນຕອນຕໍ່ໄປເພິ່ນຊິເຮັດຫຍັງແດ່ບາດນີ້? ກະຍັງບໍ່ຮູ້ວ່າເພິ່ນຊິເຮັດຫຍັງ ແຕ່ວ່າໄດ້ຍິນເພິ່ນວ່າສັ່ງເສົາໃຫ້. ໂອ້ ແຕ່ຢ່າງອື່ນກະບໍ່ຮູ້ດອກ ເພິ່ນວ່າສັ່ງເສົາໃຫ້ເກົ້າຕົ້ນ ເພິ່ນວ່າ. ເສົາເກົ້າ ເກົ້າຕົ້ນ. ໂດຍ. ສັ່ງ ສາມ ຫາກັນໄດ້ສາມຕົ້ນ. ມັນກໍໄດ້ໄໝ? ແຕ່ມັນແຕກ ເອົາ ຈະວ່າຫິວມາໄກເດ້ ໄປ ເນາະ ແລ້ວມັນແຕກ FC. ເອີຍ ບໍ່ເປັນຫຍັງ. ອ້າວ ນັ້ນແຫຼະ. ບໍ່ເປັນຫຍັງ. ເປັນນຳວ່າຈິດ ເປັນນຳວ່າຈິດນີ້ແຫຼະເນາະ. ຢູ່ດີກິນບໍ່ແຊບບໍ່ໄດ້. ແຕກກໍແລ້ວໄປ. ແຕກກໍແລ້ວໄປເນາະ. ແຕກແລ້ວຄິດວ່າຂອງເຮົາມັນເກົ່າແຮງ. ແຕ່ວ່າມັນບໍ່ເບິດເລີຍກໍຖືວ່າເປັນໂຊກດີ. ໂດຍ. ຖ້າວ່າບໍ່ຈິດຍອມແພ້ກ່ອນນະ ຖືວ່າໂຊກດີເດີ. ຖ້າມັນບໍ່ເບິດ ກໍດີໄປ. ແຕ່ວ່ານ້ຳນີ້ ມື້ນີ້ຫຍຸ້ມຈັກເທື່ອເດ້? ມື້ນີ້ຍັງບໍ່ໄດ້ຫຍຸ້ມ. ໂອ້ຍ ຢ້ານຫຼາຍແທ້ ແຊມມື້ນີ້ເບິ່ງແລ້ວ. ບໍ່ຫຼາຍ ສ່ຳເກົ່າ. ກະ ກໍບໍ່ ໂດຍ. ແລ້ວມັນຄືບອກມານີ້ເນາະ ມັນຄືໄຫຼອອກນີ້. ບໍ່ຮູ້ ຕົວນັ້ນແຫຼະຜົນງານ ມັນໂລກ. ເອົາ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ກະໃສ່ໝວກໃສ່ຫຍັງບັດນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະມາຫາທາງນ້ອງລົດຈະນາພີ່ນ້ອງເນາະ ກະຫຼັງຈາກມື້ນັ້ນກະບໍ່ໄດ້ເຂົ້າມາເລີຍພີ່ນ້ອງເນາະ. ກະບໍ່ຮູ້ວ່າມີຫຍັງຂ່າວດີເຂົ້າມາແດ່ພີ່ນ້ອງເອີຍເນາະ ກະຊິມາສຳພາດຖາມໄຖ່ເບິ່ງພີ່ນ້ອງເອີຍເນາະ. ກະມື້ນັ້ນກະທາງອ້າຍບຸນເນາະພີ່ນ້ອງເນາະ ເພິ່ນກະຊິເຈາະນ້ຳບາດານໃຫ້ພີ່ນ້ອງເນາະ ແລ້ວກະທາງມີຂ່າວດີເຮັດເຮືອນເຮັດຊານບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ ກະຊິເຂົ້າໄປເບິ່ງພີ່ນ້ອງເອີຍເນາະ. ມື້ນີ້ກະມານຳກັນສີ່ຄົນພີ່ນ້ອງເນາະ ສີ່ໜຸ່ມກຸ້ມໃຈຄືເກົ່າພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ບໍ່ວ່າໄລຍະຫ່າງເນາະ ຊິເຂົ້າໄປຫາທາງນ້ອງເພິ່ນ ຫຼືວ່າທາງເອື້ອຍແດງເນາະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ເດີ ໂອ້ ນີ້ກໍຈະເປັນນ້ຳບາດານເພິ່ນພີ່ນ້ອງເອີຍເນາະ ເຈາະຮຽບຮ້ອຍແລ້ວ. ທາງບ່າວສາວດີ ເອົາ ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ໃກ້ໆກ່ອນເນາະ. ຈັກມື້ແລ້ວບ່າວສາວດີບໍ່ໄດ້ມາຫາ? ຈັກມື້ແລ້ວນ້ອງ? ບໍ່ຈື່. ເອີ້ນວ່າສອງມື້ບໍ່? ສອງມື້ ລະ ເຮົາຄິດວ່າ ຈັກມື້ ໃຜຈື່? ຫ້າມື້ແມ່ນບໍ່? ສະເລີຍ ບັດນີ້ເຈົ້າພາບເພິ່ນວ່າຫ້າມື້ ນ້ອງວ່າຫ້າມື້ແມ່ນບໍ່? ບໍ່ ປະມານຢູ່ໃນຊ່ວງສອງສາມມື້ຫັ້ນແຫຼະ. ປະມານນີ້. ຮອດບໍ່ ຫ້າມື້ ຮອດບໍ່? ເນາະ ກະຄືວ່າເຖິງຊິບໍ່ໄດ້ມາກະຕິດຕາມເບິ່ງຢູ່ເນາະ. ໂດຍ. ຂອບໃຈຫຼາຍ. ເບິ່ງໃນຄລິບຫັ້ນແຫຼະ. ໂດຍ ພີ່ນ້ອງເອີຍເນາະ. ແມ່ນ. ກະເຫັນຄວາມປ່ຽນແປງເນາະ ຄວາມຊ່ວຍເຫຼືອກະ ເຮົາກະເອງກະດີໃຈນຳເນາະ. ໂດຍ. ດີໃຈນຳຢູ່. ໂດຍ. ບັດນີ້ຂັ້ນຕອນຕໍ່ໄປເພິ່ນຊິເຮັດຫຍັງແດ່ບາດນີ້? ກະຍັງບໍ່ຮູ້ວ່າເພິ່ນຊິເຮັດຫຍັງ ແຕ່ວ່າໄດ້ຍິນເພິ່ນວ່າສັ່ງເສົາໃຫ້. ໂອ້ ແຕ່ຢ່າງອື່ນກະບໍ່ຮູ້ດອກ ເພິ່ນວ່າສັ່ງເສົາໃຫ້ເກົ້າຕົ້ນ ເພິ່ນວ່າ. ເສົາເກົ້າ ເກົ້າຕົ້ນ. ໂດຍ. ສັ່ງ ສາມ ຫາກັນໄດ້ສາມຕົ້ນ. ສັ່ງເສົາໄມ້ໃຫ້ບ້ານເຮົານີ້. ໂດຍ. ບ້ານເຮົານີ້ຫາ. ໂດຍ. ອໍ ບ້ານເຮົານີ້ຫາຂຶ້ນ. ອໍ ເພິ່ນກະສັ່ງນຳພໍ່ບ້ານ ແລ້ວພໍ່ບ້ານຮັບເຮັດເບິດ. ທາງພໍ່ບ້ານຮັບເຮັດເຮືອນໃຫ້ເລີຍ. ອັນນີ້ຍັງບໍ່ຮູ້ ເຫັນແຕ່ວ່າສັ່ງເສົາສາກ່ອນ. ໂອ້ ບໍ່ໄດ້ ກໍຄືທາງໃນບ້ານນະ ຄືຮັບວ່າຊິຫາເສົາໃຫ້ເນາະ. ອໍ ຮັບວ່າຊິຫາເສົາໃຫ້. ແມ່ນ ແບບນີ້ແຫຼະ ແຕ່ຢ່າງອື່ນຫາກໍບໍ່ຮູ້ຄືກັນ. ກໍຮັບແຕ່ ຮູ້ແຕ່ສ່ຳນີ້ຄືກັນ. ໂດຍ. ຫັ້ນແຫຼະເນາະ ກໍຍັງມີຂ່າວດີຢູ່ເດ້ພີ່ນ້ອງເນາະ. ໂດຍ. ກໍຂ່າວດີຢູ່. ຂ່າວດີກໍດີໃຈນຳ. ຂ່າວດີກໍດີໃຈຢູ່ ຕົວນີ້ກໍໄດ້ ກໍໄດ້ຍິນວ່າເຮັດເສົາໃຫ້ ຫາກໍໄດ້ສາມຕົ້ນ ເພິ່ນໄປເບິ່ງມາກໍໄດ້ເສົາສາມຕົ້ນແລ້ວ. ເສົາສາມຕົ້ນ. ອີກບໍ່ເຫິງແລ້ວຊັ້ນພີ່ນ້ອງເອີຍເນາະ. ຄືວ່າແນວຢາກໃຫ້ລາວນັ້ນຢູ່ແຫຼະພີ່ນ້ອງ ເຫັນບໍ່ ໄມ້ ມັນໄມ້ກົມເນາະ. ໂດຍ. ເປັນໄມ້ກົມອັນນີ້ ໄມ້ກົມ ແລ້ວກໍເຖິງເປັນໄມ້ວິກພ້ອມ. ແມ່ນບໍ່? ໂດຍ. ໄມ້ວິກນຳແດ່ພີ່ນ້ອງເອີຍ. ມີແຕ່ໄມ້ວິກທັງໝົດ ເບິດເຕັມຄູ່ນັ້ນ ເທິງຫຼັງຄາ ເທິງຫຼັງລຸ່ມ. ສົມຊິເຮັດຍາກເນາະ ອັນນີ້ເນາະ. ໂອ້ ກະສົມຄວນຢູ່. ກະຖືວ່າດີໃຈຫັ້ນແລ້ວ ຄັນວ່າມີ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນຊິ ອັນນ່າ ເຮັດເຮືອນເຮັດຊານກໍໄດ້ເນາະ. ໂດຍ ກໍດີໃຈ ດີໃຈຫຼາຍໆ ແລ້ວຄືວ່າເພິ່ນວ່າຊິເຮັດເຮືອນເຮັດຊານໃຫ້ ເຮົາກໍດີໃຈ ເຮົາ ກະເຮືອນຊານກະຄືສະພາບເຮົາເພິ່ນເຫັນນີ້ແຫຼະ ເຮືອນຊານເຮົາກະ ໂດຍ ກະວ່າດີ ເພິ່ນວ່າໄດ້ຂ່າວວ່າເພິ່ນໄດ້ເສົາໃຫ້ ຊິເອົາເສົາໃຫ້ ເຮົາກໍຍັງດີໃຈພໍແຮງເລີຍ. ຂະໜາດວ່າໄດ້ຍິນຂ່າວວ່າໄດ້ເສົາກໍດີໃຈແລ້ວເນາະ. ໂດຍ ຂ່າວວ່າໄດ້ເສົາ ເພິ່ນວ່າຊິຫາເສົາໃຫ້ ເພິ່ນຊິໄດ້ເສົາເກົ້າຕົ້ນ ເຮົາກໍຍັງດີໃຈເລີຍ ຄືວ່າເຮົາກໍດີໃຈອີ່ຫຼີ. ແລ້ວມື້ນີ້ກະພຸ້ນວ່າຊິໄປບ້ານໜອງຫອຍ ຜ່ານມາທາງນີ້ກໍເລີຍວ່າ ເອົ້າ ໄປຫາທາງນ້ອງລົດຈະນາກ່ອນ. ໂດຍ ນະ ກ່ອນຊິໄປວຽກ. ບໍ່ທັນຮອດບ້ານໜອງຫອຍ ມາແວ່ທາງນີ້ກ່ອນ. ຍັງ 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 ມາແຕ່ທາງພຸ້ນເດ້. ມາແຕ່ບ້ານປ່າກ້ວຍເນາະ. ມາແຕ່ທາງບ້ານປ່າກ້ວຍພຸ້ນແຫຼະພີ່ນ້ອງ ທາງນີ້ເລີຍ. ໂດຍ ວ່າຊິໄປອັບເດດເບິ່ງງານຫັ້ນແຫຼະເນາະ. ມື້ນີ້ກໍບໍ່ໄດ້ມີຫຍັງຫຼາຍ ໂດຍ ເດີ ມາຢ້ຽມມາຢາມຫັ້ນແຫຼະ. ໂດຍ ບໍ່ເປັນຫຍັງ ຂອບອົກຂອບໃຈຫຼາຍເດີ ມາຢ້ຽມມາຢາມ. ໂດຍ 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 ເພາະວ່າມີແຕ່ທາງເອື້ອຍບຸນເນາະ ໂດຍ ລາວຮັບຜິດຊອບງານຢູ່ນີ້ເດ້ພີ່ນ້ອງ. ແຕ່ວ່າມື້ນີ້ທາງເອື້ອຍລາວທັນໄດ້ເຂົ້າມາບໍ່? ຍັງ ຍັງ ຍັງບໍ່ເຫັນເຂົ້າມາມື້ນີ້. ໄປທາງອື່ນນຳແດ່ຫັ້ນແຫຼະ ຄືເວົ້າແຫຼະ ໂດຍ ພີ່ນ້ອງເອີຍເນາະ. ມີຫຼາຍໝ່ອງຫຼາຍບ່ອນເນາະ. ແມ່ນ ໂດຍ ເພິ່ນກໍມີວຽກມີງານເພິ່ນ. ໂດຍ ຫຼາຍຢ່າງໄປ. ມີພາກັນເປັນຄົນເປັນໄອເປັນຫວັດເນາະ ກິນຂະໜົມຫຼາຍບໍ່? ມີຕຽງສອງໜ່ວຍບັດນີ້ເນາະ. ຕຽງສອງ ໂດຍ ມີຕຽງສອງໜ່ວຍ. ຄັກແລ້ວບັດນີ້ເນາະ. ແມ່ນ. ຄັກຢູ່ ມີບ່ອນນັ່ງບ່ອນເຊົາ ແຕ່ເກົ່າມາແຕ່ເກົ່າບໍ່ມີບ່ອນນັ່ງບ່ອນເຊົາ ນັ່ງຄອນໄມ້ ແຕ່ມາປັດຈຸບັນນີ້ໄດ້ນັ່ງຕຽງກໍດີໃຈ. ນັ້ນແຫຼະ ພີ່ນ້ອງ ກິນເຂົ້າກັບຫຍັງນ້ອງລົດຈະນາມື້ນີ້? ກິນເຂົ້າ ກິນເຂົ້າຜັດ. ກິນເຂົ້າຜັດ. ໂດຍ. ເຮັດເອງຊ້ຳ. ໂດຍ. ໂອ້ ເກັ່ງແທ້ວ່າ ເນາະ. ຍັງຜັດເຂົ້າບໍ່ເປັນເດ້ນີ້ ບໍ່ຈິດເອງເດ້. ແມ່ນບໍ່? ເປັນຢູ່ບໍ່ວ່າສະດີເຈົ້າ? ຈັ່ງວ່າເດີ ເຂົ້າຜັດ. ຜັດ ເວລາເຂົາເຮັດເຂົ້າຜັດ ເຂົາໃສ່ຫຍັງຊະ? ໄຂ່. ໃສ່ໄຂ່. ໃສ່ໄຂ່. ໃສ່ຫຍັງຊິແຊບ? ບໍ່ແມ່ນ ເວລາເຂົາຜັດເຂົ້າຕ້ອງໃສ່ກະດົ້ງລະວ່າ. ມີມຸກອີກແລ້ວ ວ່າໃສ່ກະດົ້ງນຳ. ແມ່ນຫັ້ນແຫຼະ. ເອົາຜັດເຂົ້າເນາະ. ຜັດເຂົ້າ ຄົນລະຜັດ. ເຈົ້າບອກແມ່ວ່າຄົນລະຜັດ ແມ່ເຈົ້າ. ເອົາ ດີແລ້ວ ດີແລ້ວ ພີ່ນ້ອງເອີຍເນາະ ມີແຕ່ຕິດຕາມຮັບຊົມເບິ່ງເດີ ພີ່ນ້ອງເດີ ໂດຍ ເນາະ ໃນເລື່ອງຄອບຄົວຂອງທາງນ້ອງລົດຈະນາເພິ່ນ. ບັດນີ້ຄັນວ່າເຮັດເຮືອນນີ້ ຊິເຮັດຢູ່ບໍລິເວນໃດເອີຍ ໝ່ອງໂອ່ງບໍ່? ໝ່ອງໂອ່ງເພິ່ນ. ບັດນີ້ດິນໄດ້ຊັ້ນ ດິນບໍ່ໄດ້ປັບບໍ່? ອັນນີ້ ກໍ ໝ່ອງໂພນໄດ້ຊັ້ນ ກໍຍັງບໍ່ຮູ້ຄືກັນເດ້ ນີ້ກໍເພິ່ນກໍບໍ່ທັນໄດ້ສົ່ງຂ່າວ ເພາະວ່າຍັງບໍ່ທັນໄດ້ສົ່ງຂ່າວເລື່ອງປັບດິນປັບດອນນີ້ກໍ ກໍຍັງບໍ່ຮູ້ວ່າຊິເຮັດແບບໃດ ແຕ່ໄດ້ຍິນວ່າເພິ່ນແນະນຳມາວ່າ ເຮືອນປຸກບ່ອນໂອ່ງນີ້ ຕັ້ງນີ້ປຸກເຮືອນໃສ່ ເພິ່ນວ່າ ເຈາະນ້ຳໃຫ້ເຈາະຢູ່ທາງຂ້າງເບື້ອງນີ້ ເພິ່ນວ່າ. ອໍ. ອີງຕາມແບບຄຳບອກຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ ໂດຍ. ເພິ່ນບອກແບບໃດກໍຈັດໄປແບບເພິ່ນບອກ. ເພິ່ນກໍບອກເຮົາແບບໃດເຮົາກໍຕາມ ເຮົາກໍບໍ່ຮູ້ວ່າຊິປຸກແບບໃດ ເຮົາກໍບໍ່ເຄີຍເນາະ. ໂດຍ. ເຮົາກໍບໍ່ເປັນດອກເລື່ອງແບບນີ້ ແຕ່ເພິ່ນແນະນຳມາແບບໃດເຮົາກໍເຮັດຕາມເພິ່ນ ຄືວ່າເພິ່ນວ່າເຈາະນ້ຳເອົາທາງຂ້າງເບື້ອງທາງເໜືອເດີ ທາງຕາເວັນອອກ ເຮົາກໍຈົກ ເພິ່ນກໍມາສ້າງມາກໍໃຫ້ທາງນີ້ເລີຍ. ເປັນໄດ້ໃສເອີ ນ້ຳໄດ້ຫຍັງ ແຮງຢູ່ບໍ່ ນ້ຳບາດານ? ແຮງຢູ່ ນ້ຳແຮງຢູ່. ແຕ່ວ່າມີຄວາມຜືດເນາະ. ຈັກແມັດເອີຍ? 35. 35 ແມັດ. 35 ແມັດ 35 ແມັດ. ເພິ່ນ ແຕ່ມັນກໍຜືດ ແຕ່ທີແລກເພິ່ນກໍວ່ານ້ຳຫັ້ນມັນໄດ້ໜ້ອຍ ມັນແຮງຢູ່ ແຕ່ວ່າມັນໄດ້ໜ້ອຍວ່າ. ມັນໄດ້ແຄ່ 4 ຄຸເຄິ່ງ ແລ້ວກໍຖາມວ່າ ມັນເບິດບັດນີ້ບໍ່? ໂດຍ 4 ຄຸກັບເຄິ່ງ ແລ້ວກໍມັນກໍໝົດ ແລ້ວຖາມວ່າມັນເປັນຈັ່ງໃດ ມັນວ່າຄືເບິດ ເພິ່ນວ່າ ເພິ່ນກໍເລີຍອະທິຖານວ່າ ທໍ່ບໍ່ເຖິງ ເພິ່ນວ່າຕ້ອງເພີ່ມທໍ່ລົງໄປອີກຢ່າງລະທ່ອນ ເພິ່ນວ່າ. ເພິ່ນແນະນຳມາເລີຍ ກໍຖ້າໃຫ້ເພິ່ນມາແປງໃຫ້ໃໝ່ວ່າບັດນີ້. ອໍ ຊິແປງໃໝ່. ຊິແປງໃໝ່ຢູ່ ເພາະວ່ານ້ຳມັນບໍ່ເຖິງ ບໍ່ທັນໃຫ້ມັນບໍ່ກຸ້ມໄດ້ ແຕ່ສ່ຳນີ້ນີ້ກໍໃຫ້ເພິ່ນແປງໃໝ່. ຕ້ອງໄດ້ແກ້ໄຂໃໝ່ເນາະ. ໂດຍ ໂດຍ. ເພິ່ນຊິມາແກ້ໄຂໃຫ້ອີກສອງສາມມື້ພຸ້ນແຫຼະວ່າ ຈັ່ງຊິມາແກ້ໄຂໃຫ້ໃໝ່. ມັນຢາກຜືດເດ້ເນາະ. ມັນຜືດນຳແດ່ ອີກນ້ຳໜຶ່ງມັນກໍເຮົາໂຍມໄດ້ສ່ຳນັ້ນ ມັນໄດ້ໜ້ອຍ ປົກກະຕິຫານ້ຳໂຍມ ມັນບໍ່ສົມຄວນເບິດໄວປານນີ້ຈັກເທື່ອ. ເບິດບໍ່? ຍັງເບິດຢູ່ບໍ່ເວລານີ້? ໝົດ ເວລາເຮົາໂຍມເຮົາກໍໄດ້ແຕ່ສ່ຳເກົ່າຫັ້ນແຫຼະ. ປະມານສີ່ ບໍ່ໄດ້ປະມານສີ່ຖັງກັບເຄິ່ງໜຶ່ງ. ເບິດເລີຍ. ແມ່ນ ໂຍມແບບບໍ່ມີເລີຍ. ມັນດັງໂກ້ ນີ້ເດ້ ຄຳວ່າເຮົາໂຍມກໍເບິດບໍ່? ຄືກັນ. ນ້ອງໂຣຈະນາ ຕຽມຖັງມາເລີຍ. ບໍ່ຈິດ ໂຍມໃຫ້ເບິ່ງໄປ. ບໍ່ຈິດຊິໂຍມບໍ່? ລອງເບິ່ງກ່ອນໄປ ຢາກລອງເບິ່ງພິສູດເບິ່ງພີ່ນ້ອງ. ພິສູດ ຄັນມັນຫຼາຍກວ່າຫັ້ນກໍດີເນາະ. ໂດຍ ມາ ອ້າຍຊິໂຍມອີກມາ ອ້າຍຊິໂຍມອີກມາ. ອຸ ກະຖັງ. ເອົາກະຖັງມາ. ແຄ່ອຸ ບໍ່ຈິດຄືຫ້າວແທ້ມື້ນີ້ເນາະ. ງ່ວງນອນເລີຍວ່າຊິ ງ່ວງນອນບໍ່? ໂອ້ຍ ບໍ່ຈິດຢາກລອງສີມື. ໂດຍ ຟັງຕົວນີ້ແຫຼະ. ແຕ່ວ່ານ້ຳນີ້ໃສຢູ່ບໍ່ເອື້ອຍ? ນ້ຳຫັ້ນຍັງເປັນໃສຂາວ. ໂອ້ ອຸດຽວນີ້ກໍບໍ່ເຕັມ ອັນບໍ່ທັນເຕັມອຸດ. ມາລອງເບິ່ງ. ໂອ້ຍ ຢ້ານຄົນຊິຫອບກ່ອນເດ້ເນາະ. ເນາະ ບໍ່ເຊັນຄົນຂັບລົດພີ່ນ້ອງເອີຍ. ບໍ່ເອົານັ້ນ ບໍ່ເອົາແຄ່ນີ້ກໍໄດ້. ເອົາຕົວນີ້ໄປໃກ້ໆເລີຍກໍໄດ້ ບໍ່ເປັນຫຍັງ. ມັນແຕກເດ້ເອື້ອຍ ລອງແຕກໄດ໋. ຫາເອົາ ຫາເອົາເປັນໄດ້ບໍ່? ບໍ່ ອັນນັ້ນກໍໄດ້ໄໝ? ແຕ່ມັນແຕກ ເອົາ ຢ່າວ່າຫິວມາໄກເດ້ ໄປ ເນາະ ແຕ່ມັນແຕກ FC ເອີຍ ບໍ່ເປັນຫຍັງ. ອ້າວ ນັ້ນແຫຼະ ບໍ່ເປັນຫຍັງ. ເປັນນຳວ່າຈິດ ເປັນນຳວ່າຈິດນີ້ແຫຼະເນາະ. ຢູ່ດີກິນບໍ່ແຊບບໍ່ໄດ້. ແຕກກໍແລ້ວໄປ ແຕກກໍແລ້ວໄປເນາະ. ແຕກແລ້ວທີ່ວ່າຂອງເຮົາມັນເກົ່າແຮງ. ນ້ຳໄວ້ ໄວ້ນ້ຳໃຊ້ບໍ່? ພຽງ ໂດຍ ເອົາລ້າງໄວ້ ໄວ້ລ້າງຖ້ວຍລ້າງບ່ວງນີ້ເດີເນາະ. ເອົາຫາບໄດ້ ຫາບແລກບໍ່? ມາ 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 ພີ່ນ້ອງ ເຈົ້າສົ່ງໃຫ້ ເຈົ້າສົ່ງໃຫ້. ຊິຈະຄຸເລີຍ ຈະຄຸເລີຍ. ກະຍັງດີເນາະ ທີ່ວ່າມີນ້ຳ ພີ່ນ້ອງເດີ. ແຕ່ວ່າເຮົາຊິລອງພິສູດເບິ່ງວ່າມັນຊິແບບໃດແດ່ຫັ້ນນະ. ຂະໜາດຫຍຸ້ມນີ້ຍັງເບິດ ຖ້າໃສ່ໃດນີ້ແຮງກະເຕັກເນາະ ຍັງຊິວ່າຈວດ ໄດ້ບໍ່ນ້ອງ ໄດ້ບໍ່? ໃຊ້ເສື້ອອອກແນ່. ຈັບເພິ່ນໃຊ້ເສື້ອ. ນ້ຳມັນຍັງບໍ່ທັນໃສ ມັນຫາກະແລ້ວ. ໂດຍ. ແລ້ວກໍໄດ້ສາມມື້ ແມ່ນບໍ່? ໂດຍ. ລອງຫຍຸ້ມເບິ່ງກ່ອນພີ່ນ້ອງເນາະ ຄັນວ່າມັນຫຼາຍກວ່າຫັ້ນກໍດີ. ໂດຍ. ຄັນວ່າມັນບໍ່ເບິດເລີຍກໍຖືວ່າເປັນໂຊກດີ. ໂດຍ. ຄັນວ່າບໍ່ຈິດຍອມແພ້ກ່ອນນະ ຖືວ່າໂຊກດີເດີ. ຖ້າມັນບໍ່ເບິດ ກໍດີໄປ. ແຕ່ວ່ານ້ຳນີ້ ມື້ນີ້ຫຍຸ້ມຈັກເທື່ອເດ້? ມື້ນີ້ຍັງບໍ່ທັນໄດ້ຫຍຸ້ມ. ໂອ້ຍ ຢ້ານຫຼາຍແທ້ ແຊມມື້ນີ້ເບິ່ງແລ້ວ. ບໍ່ຫຼາຍ ສ່ຳເກົ່າ. ກະກໍບໍ່? ໂດຍ. ແລ້ວມັນຄືບອກມານີ້ເນາະ ມັນຄືໄຫຼອອກນີ້. ບໍ່ຮູ້ ຕົວນັ້ນແຫຼະຜົນງານ. ມັນໂລ່ງເນາະ. ແຕ່ວ່ານ້ຳແຮງແລ້ວ ຈິດອັນຫຼາຍລົ້ນ ນ້ຳບາດານແຮງແມ່ນ. ມາເບິ່ງກ່ອນພີ່ນ້ອງເອີຍ ເບິ່ງກ່ອນເດີ. ແຕ່ວ່າອັນນັ້ນ ຂ້ອຍວ່າເລີ່ມແລ້ວ ຂ້ອຍວ່າ ວ່າເລີ່ມໄດ ເລີ່ມແລ້ວ ເລີ່ມແລ້ວ ເລີ່ມ ຫຼັງເລີ່ມປຶງແລ້ວ. ໂອ້ ຖືກເນາະ. ເລີ່ມປຶງແລ້ວ ຫູຫຼັງເຈົ້ານະ. ອ້າວ ບາດ ໄຫວຢູ່ບໍ່ນ້ອງລົດຈະນາ? ໄຫວເນາະ. ມາ ໃຊ່ມາ ເຮົາຕ້ອງຊ່ອຍກັນເດ້ນ້ອງລົດຈະນາເອີຍ. ຄິດວ່າມັນກໍຢາກເຮັດຜູ້ດຽວເນາະ. ຢາກເຮັດຜູ້ດຽວອີກຕິ. ບໍ່ ເຮັດລອງສີມືແລ້ວ. ເອົາ ໃຫ້ລອງສີມືກ່ອນ. ແຕ່ບໍ່ໄດ້ ເບິ່ງໄປເລີຍ ນີ້ຄືວ່າ ເອົ້າ ຜົວຂ້ອຍຄືເກັ່ງແທ້ບາດນີ້. ມາຢູ່ໃນເຮືອນຄືວ່າແນວນີ້ຕິ. ແມ່ນ ຢູ່ເຮືອນຄືເຮັດຫຍັງເວີຍ. ກໍຕ້ອງໄດ້ການແທ້ມັນ. ເມື່ອຍ ເມື່ອຍແລ້ວ ເອົາບີບໄປຄ່ອຍໄດ້ໄປແມ່ນເນາະ. ປະມານສາມສີ່ຖັງບໍ່? ສີ່ຖັງກັບເຄິ່ງ. ຮະ ໄປແລ້ວຖັງໜຶ່ງ ຖັງໜຶ່ງ ຖັງໜຶ່ງ ຖັງສອງຍັງບໍ່ເຕັມຢູ່. ສູ້ໄດ້ນ້ອງລົດຈະນາເອີຍມື້ນີ້. ນ້ອງວ່າ ອ້າວ ໄດ້ຊິຍິ້ມກຳລັງໃຈໄດ້ອ້າຍເດີ ວ່າຊັ້ນ. ໄປຍິ້ມເອົາ. ໂອ້ ໜັກເຂົ້າ ໜັກເຂົ້າເນາະ. ລົດຈະນາ ຄູ່ທີສອງ. ຄ່ອຍຫຍຸ້ມກໍໄດ້ເດີ ຄ່ອຍຍຸກກໍໄດ້ນ້ອງລົດຈະນາ. ເອີ ອ້າຍໃຫ້ເຊົາຫາຍໃຈໄດ້ຕິ. ບໍ່ແມ່ນຫຍັງໄດ້ຕິບໍ່? ບໍ່ແມ່ນຫຍັງ. ພີ່ນ້ອງເອີຍເນາະ ຜ່ານໄປ ສອງລະ ສອງ ສາມ ສາມ. ໂອ້ ເຕີມໜຶ່ງຢູ່ພີ່ນ້ອງ ລະຜືດເດ້ ມັນເລິກນຳແດ່. ຟອຍມັນຈັງເນາະ. ຟອຍມັນນັ້ນ ເຂົາເຮັດແໜ້ນເດ້. ຟອຍແໜ້ນ ມັນໃໝ່ແດ່ ຂອງມັນໃໝ່ແດ່. ນີ້ ຄ່ອຍຫຍຸ້ມໄປ. ຮຶບ ບໍ່ສະດີ ບໍ່ສະດີອັນນັ້ນນະ ກໍຊິວ່ານີ້. ຫືມ ເພິ່ນໃຫ້ບໍ່ສະດີອັນນັ້ນຊ່ວຍແລ້ວ ກໍຊິວ່າ. ຂ້ອຍຍັງບໍ່ເຊົາຢູ່ເດ້. ແມ່ນໆ ຍັງເຈັບແອວຢູ່. ເຄືອງຢູ່ໃດ? ຮະ? ເຄືອງ ຄຳວ່າເຈັບແອວນະ. ເຄືອງ. ເປັນຫຍັງນ້ອງລົດຈະນາ ອ້າຍໄຫວ. ໄຫວກໍຫຍຸ້ມຕໍ່ ໄຫວກໍຫຍຸ້ມຕໍ່ວ່າຊັ້ນ. ໃຫ້ອ້າຍເຊົາເມື່ອຍແດ່ບໍ່ເນາະ. ສາມຖັງແລ້ວ. ເອົາອີກຖັງໜຶ່ງກັບເຄິ່ງ. ຄ່ອຍໆເດີ ຄ່ອຍໆເດີ. ໄຫວນ້ອງລົດຈະນາ. ບໍ່ຈິດເລີ່ມຫຼັງປຶ້ງເຂົ້າແລ້ວເນາະ. ມາ ສາທຸ ບໍ່ ຄັນວ່າກາຍສີ່ນີ້ຖືວ່າອັນນັ້ນ ຖືວ່າຈາກຂີ້ຫຍຸ້ງແລ້ວ ກາຍສີ່ກໍໝົດ ໝັ້ນໃຈບໍ່? ໝັ້ນໃຈ ໝັ້ນໃຈບໍ່ເຈົ້າ? ບໍ່ແນ່ ບໍ່ແນ່ ຜູ້ແມ່ວ່າໝັ້ນໃຈ ຜູ້ນ້ອງລົດຈະນາວ່າບໍ່ແນ່ວ່າຊັ້ນ ເພິ່ນວ່າເພິ່ນຊິແກ້ ມາແກ້ ມາແກ້ເຮັດໃດ ເຈາະອີກ ບໍ່ແມ່ນ ເພິ່ນວ່າເອົາຕໍ່ມາເພີ່ມອີກ ອໍ ແຕ່ວ່າເພິ່ນເຈາະເລິກກວ່າຫັ້ນບໍ່? ຄືວ່າທາງຫັ້ນ 35 ແລ້ວທໍ່ໃສ່ 16 ເພິ່ນວ່າ ອໍ ທໍ່ມາເພີ່ມໃຫ້ຢ່າງລະທ່ອນເພິ່ນວ່າ ໂດຍ ເພາະວ່າສີ່ຖັງນະ ຈຶ່ງແບບວ່າໃຈກ້າແດ່ນະ ແຕ່ວ່າ ຄັນວ່າວິດສີ່ຖັງໄປ ຖືວ່າມາເພີ່ມອີກ ແມ່ນ ແຕ່ວ່າປະມານ 10 ຖັງຈຶ່ງເບິດນີ້ ບໍ່ຫຍຸ້ມເລີຍພີ່ນ້ອງເອີຍ ບໍ່ຫຍຸ້ມບໍ່? ອ່ະ ລອງເບິ່ງ ແຕ່ລະມື້ໃຫ້ຫຍຸ້ມ ໃຫ້ມີແຕ່ສີ່ຖັງເຄິ່ງ ສີ່ຖັງເຄິ່ງ ເອົາອີກເຄິ່ງ ເອົາອີກເຄິ່ງບັດນີ້ ສາມບໍ່ນີ້ ສີ່ໄດ້ເອີຍ ສີ່ແລ້ວບໍ່? ໃຫ້ນັບຢູ່ເນາະ ເຈົ້າກໍເນາະ ສະແດງວ່າຍັງຈຳໄດ້ຢູ່ຊະ ເອົາໄດ້ສີ່ແລ້ວ ອີກຖັງທີຫ້າ ເລີ່ມຫັນໃຈທາງປາກແລ້ວບັດນີ້ເນາະ ເລີ່ມຫັນໃຈທາງປາກແລ້ວບັດນີ້ ບໍ່ ເພາະວ່ານ້ອງມັນຫຍຸ້ມແຕ່ເຫິງເລີຍເດ້ເນາະ ບາງທີມັນຊິອອກມານຳເດ້ ຈັກຄັນນັ້ນ ແຕ່ລະ ເອົາ ມື້ນະໃຫ້ຫຍຸ້ມປາກກໍໄດ້ຫ້າ ເບິດບໍ່? ເບິດຂ້າງໃນນີ້ ເບິດຂ້າງໃນ ບໍ່ອອກເລີຍ ອູ້ ແລ້ວກໍດຶງແບບວ່າ ດຶງແລ້ວມັນກໍດຶງຂຶ້ນມາບໍ່ໄດ້ ກໍອອກລົງເລີຍ ເອີຍ ບຸນລາວລອງຫຍຸ້ມແລ້ວເບິ່ງອັນນີ້ ລາວຫຍຸ້ມໃຫ້ເບິ່ງໄດ້ບຸນນະ ເບິດບໍ່? ເບິດຄືກັນ ເບິ່ງກ່ອນ ເດ້ ບ່າວຈິດມາແລ້ວ ອ້າວ ທຳຖືກເລກ ທຳຖືກເລກ ໂອ້ ເນາະ ເບິດອີ່ຫຼີເນາະ ແມ່ນອີ່ຫຼີ ເບິດແລ້ວ ໂອ້ ສີ່ຖັງເຄິ່ງອີ່ຫຼີ ສີ່ຖັງເຄິ່ງ ສູງສຸດສ່ຳນັ້ນ ບໍ່ໄດ້ຫຍຸ້ມເລີຍ ໂອ້ ດີແທ້ນີ້ ກະເປົາ ຮະ ດີແລ້ວທີ່ມັນເບິດໄວບໍ່? ດີແລ້ວທີ່ມັນເບິດໄວບໍ່? ເມື່ອຍກ່ອນບໍ່? ເອີ ບ່າວຈິດເນາະ ຄັກເຄິ່ງໜຶ່ງ ເຄິ່ງອີ່ຫຼີເດ້ ເຄິ່ງພໍດີເລີຍ ບໍ່ໄດ້ຂຶ້ນບໍ່ໄດ້ເກີນ ໂອ້ຍ ເບິດອີ່ຫຼີເດ້ນະ ເອົາຈູບລົງທີ່ເຈົ້າເນາະນະ ເບິດແລ້ວກໍຈູບລົງທີ່ເຈົ້າແລ້ວກໍ ມາອີກແລ້ວເຮີ້ຍ ມາແລ້ວ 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 ເອົາໃຫ້ເບິດ ເອົາໃຫ້ເບິດ ເອົາໃຫ້ເຕັມ ໄດ້ອີກໜ້ອຍ ໄດ້ອີກອັນສ່ຳກັນໜ້ອຍໜຶ່ງ ແມ່ນບໍ່? ແມ່ນ ເຮີ້ຍ ໂກ້ລົງອີກເດ້ ທາງນ້ຳລຸ່ມນະມີເນາະ ມີ ນ້ຳລຸ່ມເຮົາມີ ທາງເຮົາປະແປັບດຽວມັນກໍຂຶ້ນມາອີກ ເຮົາຫຍຸ້ມອີກກໍໄດ້ສ່ຳເກົ່າ ຄັນເຮົາປະເລີຍ ປະມານຊົ່ວໂມງໜຶ່ງມັນກໍຊິໄດ້ສ່ຳເກົ່າແຫຼະ ສີ່ຖັງເຄິ່ງສ່ຳນີ້ແຫຼະ ເພິ່ນວ່າທໍ່ມັນບໍ່ເຖິງເນາະ ເພິ່ນວ່າທໍ່ມັນບໍ່ເຖິງ ເພິ່ນວ່າ ມາແກ້ໄຂໃຫ້ໃໝ່ແຫຼະ ຕຽມມາຫຼາຍໆນີ້ເນາະ ເອົາມາໃຫ້ກ່ອນເນາະ ມີບໍ່? ເອົາເດີ ໂຕນີ້ອ້າຍເອົາເດີ ໂຕນີ້ເດີ ຊ່ວຍໜ້າບໍ່? ບ່າວຈິດໄວໆ ງານນີ້ພີ່ນ້ອງເອີຍ ໂອ້ຍ ສີ່ຖັງແມ່ນຄວາມລາວວ່າດີເນາະ ສີ່ຖັງເຄິ່ງ ພີ່ນ້ອງ ເປະເດີ ເປະ ເປະ ລາວບອກ ສີ່ຖັງເລີຍ ກະເລີ່ມມື້ແລກນັ້ນ ຫຼັງຈາກວ່າຕື່ນມາມື້ເຊົ້າ ຕອນອັນເພິ່ນຫຍຸ້ມ ອັນເພິ່ນລອງເພິ່ນໃສ່ແລ້ວ ເພິ່ນກະລອງຍວກໃຫ້ເບິ່ງ ລອງຫຍຸ້ມໃຫ້ເບິ່ງ ເພິ່ນກະຊັດອອກໄວ ຂອງເຮົາແບບບໍ່ໄດ້ລອງຖັງເດ້ ເຮົາແບບເຮົາປ່ອຍ ເຮົາຫຍຸ້ມໄປຫຍຸ້ມໄປ ມັນກໍຄືວ່າຫຼາຍ ບາດນີ້ ຫຼັງຈາກເພິ່ນເມືອວິດປຸບ ເຮົາກໍຢາກລອງວ່າມັນຊິໄດ້ຈັກຖັງຈັ່ງໃດ ກໍລອງເອົາຖັງສີນີ້ມາຫາບ ອໍ ລອງຕວງເບິ່ງ ລອງຕວງເບິ່ງ ມັນກະໄດ້ສີ່ຖັງຄືເກົ່າ ອໍ ແລ້ວກໍຕື່ນມາມື້ເຊົ້າອີກ ມາຫຍຸ້ມອີກ ມັນກໍຊິໃຫ້ມັນເຕັມອຸອັນນີ້ກະ ບໍ່ເຕັມ ບໍ່ເຕັມ ກໍໄດ້ແຕ່ສີ່ຖັງ ແລ້ວກໍສີ່ຖັງເຄິ່ງນີ້ ແລ້ວກໍໄດ້ກູ້ ແບບຫຍຸ້ມໄປມັນກໍບໍ່ອອກ ແບບມັນໜັກລົງເລີຍ ໜ່ວງລົງ ໂດຍ ແລ້ວກໍໃຜມາຖາມກໍຮັບປະກັນເລີຍ ມີແຕ່ຮັບປະກັນເດ້ເນາະ ກ້າກາຣັນຕີເລີຍວ່າ ໂດຍ ສີ່ຖັງເຄິ່ງເຕັມເບິດ ສະເພາະລາວຈຶ່ງໝັ້ນໃຈແລ້ວນະ ເນາະ ໝັ້ນໃຈເລີຍເນາະ ໂດຍ ແມ່ນ ຕະກີ້ວ່າກາຍແທ້ໆ ວ່າກາຍແນວໃດກໍຊິກາຍບໍ່ນີ້ ຈາກທີ່ ເອົາໃຫ້ໄດ້ນະຕິວ່າ ແມ່ນ ລຸ້ນ ລຸ້ນຢູ່ເດ້ ເຖິງເຮົາຫຍຸ້ມບໍ່ຫຍຸ້ມ ມັນກໍໄດ້ສີ່ຖັງເຄິ່ງ ໂດຍສະເພາະ ເພາະວ່າຕວງມາແລ້ວສອງເທື່ອ ຕວງຕະກີ້ນຶກວ່າບໍ່ໝັ້ນໃຈ ບໍ່ໝັ້ນໃຈຕິ ບາດແລກກໍຄືເກົ່າ ກໍໄດ້ແຕ່ສີ່ຖັງເຄິ່ງຄືເກົ່າ ກໍເລີຍບອກແມ່ບຸນ ແມ່ບຸນ ແມ່ບຸນເພິ່ນເຂົ້າມາພໍດີ ເປັນຈັ່ງໃດ ນ້ຳຫຼາຍຢູ່ບໍ່? ແຮງບໍ່ນ້ຳ? ນ້ຳແຮງຢູ່ ແຕ່ບໍ່ຫຼາຍ ມັນເປັນຈັ່ງໃດເນາະ ຈັ່ງເບິດພີ່ນ້ອງເນາະ ມັນບໍ່ວ່າຊັດເບິດນະ ທໍ່ ຄືຫຍຸ້ມອີກອັນນີ້ ອອກອີກ ອອກອີກນີ້ ອອກອີກກໍບໍ່ຫຼາຍ ເຄິ່ງຖັງຄືເກົ່າ ຄັນເຮົາປະເປັນຊົ່ວໂມງ ຫຼືຊົ່ວໂມງໜຶ່ງ ເຮົາກໍໄດ້ສີ່ຖັງສ່ຳເກົ່າ ແລະເພິ່ນ ສີ່ຖັງເຄິ່ງຄືເກົ່າ ເພິ່ນແກ້ໄຂ ເພິ່ນຊິເອົາອອກບໍ່? ເພິ່ນເວົ້າຫາ ເພິ່ນຊິມາແກ້ໄຂໃຫ້ ເພິ່ນຊິເອົາທໍ່ມາເພີ່ມໃຫ້ ທໍ່ນ້ອຍເອົາ ເອົາທໍ່ນ້ອຍກັບ ທໍ່ໂຕໃດ? ທໍ່ໂຕນີ້ບໍ່? ທໍ່ໂຕນີ້ກັບທໍ່ໂຕນີ້ ທັງສອງຢ່າງ ໂອ້ຍ ຄືວ່າທໍ່ໃຫຍ່ນີ້ພໍແລ້ວ ພໍແລ້ວ ທໍ່ໃຫຍ່ນີ້ເພິ່ນບໍ່ໄດ້ເພີ່ມ ເພິ່ນເພີ່ມແຕ່ທໍ່ໂຕນີ້ ທໍ່ໂຕກາງກັບທໍ່ທາງໃນໂຕນີ້ໂຕນ້ອຍ. ບໍ່ໄດ້ເຈາະ ບໍ່ໄດ້ເອົາລົດມາບຸນໃໝ່ ບໍ່ແມ່ນ. ໂອ້ ມີແຕ່ທໍ່ ທໍ່ຕື່ມໃຊ່ເນາະ. ເອົາມາປ່ຽນສອງອັນນີ້ ຄັນມັນບໍ່ກຸ້ມແດ່ກະ ເພິ່ນກະຊິເວົ້າກັນໃໝ່ ເວົ້າກັບແມ່ບຸນ ເພາະແມ່ບຸນເພິ່ນອັນນັ້ນໃຫ້ ກໍຕ້ອງຮັບປະກັນຢູ່ແລ້ວ. ໂດຍ ໂດຍ. ໂອ້ ແຕ່ວ່າເພິ່ນນະວ່າຊິເອົາໂຕກາງນີ້ກັບໂຕນ້ອຍນີ້ ໂດຍ ມາ ພີ່ນ້ອງ. ບໍ່ຈິດໄດ້ຄິດວ່າເພິ່ນຊິຖອດໂຕໃຫຍ່ນີ້ອອກ ແລ້ວກໍເອົາລົງ ບຸນອີກນະ ຕໍ່ອີກເນາະ. ແມ່ນ ບໍ່ແມ່ນເນາະ. ບໍ່ແມ່ນ ໄດ້ຍິນເພິ່ນວ່າຊິເອົາແຕ່ໂຕນີ້ກັບໂຕນີ້ ໂຕກາງນີ້ ໂຕລຸ່ມຫັ້ນເພິ່ນບໍ່ໄດ້ໃສ່ ໃສ່ໃຫຍ່. ເພາະວ່າເພິ່ນເຈາະເລິກແລ້ວເນາະ. 35 ແລ້ວ. ແມ່ນໆ ເຈາະເລິກແລ້ວພີ່ນ້ອງ. ອໍ ໂຕ ບຸນທອຍ ຂະໜາດບໍ່ໄດ້ປວດແອວຄືເຈົ້າເດ້ນີ້ ເຄືອງເລີຍເນາະ. ເອົາ ຄັນປວດແອວຄືເຈົ້າຫັ້ນ ມາສູບພໍດີເຊົາເລີຍ. ເອີ ເອົາບໍ່? ໃຄແລ້ວ ຢ່າມາລາກເມືອແລ້ວ. ເອີ ຕົກລົດຜົມກິນນີ້ກໍໄດ້. ເອົາ ໄປເຮັດຈັ່ງໃດວ່າຕົກລົດ? ພະລາດເນາະ. ພະລາດ ພະລາດ ພະລາດລົດ ພະລາດບັນໄດລົດ. ແນມທະບຽນລົດກໍເດີ. ເອີ ແມ່ນແທ້ ອັນນັ້ນແຫຼະ. ອັນນັ້ນ ຂຶ້ນຢູ່ເບິດປີເນາະ. ເອີ ມາຕົກມື້ນີ້ເນາະ. ມາ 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 ເຮົາມານັ່ງພີ້ນະ. ອ້າຍຮູ້ສຶກວ່າເຈົ້າເມື່ອຍແທ້ໆ. ເອີ ເຈົ້າຢືນນະ. ແມ່ນບໍ່? ແມ່ນ. ຈັກແມ່ນບໍ່ແມ່ນ. ມາ ມານັ່ງນີ້ຊິອ້າຍນີ້. ອໍ ເຂົາຈະຂໍບໍ່ຈັກເນາະ. ເອົາຊະເນາະ. ຖືວ່າຍັງມີການແກ້ໄຂຢູ່ເນາະ ຍັງມີການແກ້ໄຂຢູ່ ເພາະວ່າມັນບໍ່ເຖິງ ເພິ່ນເວົ້ານະ. ບໍ່ຄຳຫາກໍມາ. ສະບາຍດີ ສະບາຍດີ. ເຈົ້າຫາກໍມາເນາະ. ມາຊ້າໂພດເນາະ. ຊ້າໂພດ. ໃຫ້ບໍ່ຄຳຫຍຸ້ມອີກ. ວ່າເນາະ ໃຫ້ລອງອັນນ້ຳກອກໃໝ່ນີ້. ແມ່ນ. ຍັງມີກໍໄດ້ບໍ່ເຄິ່ງຖັງເນາະ. ໄດ້ຈັກມື້ແລ້ວອັນນ່ານ້ອງລົດຈະນາ? ສອງສາມມື້ແລ້ວ. ບໍ່? ສາມມື້. ປະມານສອງສາມມື້ແລ້ວ. ຈັກແມັດກໍ? 35 35 ແມັດ. 35 ແມັດ. ເອີ ໄປກະຫຼາຍ ເຕີບ. ສະບາຍດີ. ໄປກະຫຼາຍເຕີບ ພີ່ນ້ອງ. ຄືແຕກຄືແຕນບໍ່? ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໜ້າແດງຂຶ້ນແດງຂຶ້ນເນາະ. ໜ້າແດງຂຶ້ນແດງຂຶ້ນ. ເອີ ວ່າຊິໃຫ້ນ້ອງໂລຈະນາປ່ຽນຂອງກິນນີ້. ວ່າແຕ່ວ່າຢາກໃຫ້ເຖິງເປົ້າເຈົ້າຂອງຊື່ໆຫັ້ນນະ. ເປົ້າເຈົ້າຂອງວ່າ ຄັນມັນກາຍກໍຊິລອງຫຍຸ້ມໄປປະມານຈັກສອງຖັງວ່າ ເປະແມ່ນຄວາມລາວວ່າ. ໃສ່ແລ້ວບໍ່? ສີ່ຖັງ. ກະມີຂຸ່ນໆຢູ່ ຍັງຂຸ່ນ. ມັນບໍ່ຂາຍ ມັນບໍ່ໃສເນາະ ນ້ຳເຮົາ. ນ້ຳມັນບໍ່ຂຶ້ນເບິດເດ້ ນ້ຳແບບວ່າທໍ່ມັນບໍ່ເຖິງນ້ຳ. ຂຶ້ນມາມັນກະບໍ່ເບິດຈັກເທື່ອ ນ້ຳຂຸ່ນ ນອກຈາກວ່າມັນເຖິງນ້ຳນີ້ຍັງ ໂດຍ ວ່ານ້ຳຂຸ່ນເບິດ ມັນຈັ່ງຊິເຖິງນ້ຳຂາວ ນ້ຳໃສ. ຕ້ອງຫຍຸ້ມເລື້ອຍໆ ຄືເວົ້າຫັ້ນແຫຼະເນາະ. ຢ້ານແບບວ່າ ອັນນ່າ ທໍ່ໂຕກາງເນາະ ເຮົາເອົາລົງໄປແຫຼະ ມັນຊຸດແບບນີ້ຫັ້ນນະພີ່ນ້ອງ. ຢ້ານມັນຊຸດແຫຼະ ເວລາເຮົາຫຍຸ້ມໂຕ ຖ້ານ້ຳຂຶ້ນມາເນາະ. ແມ່ນ ຖ້ານ້ຳມັນຊິໄຫຼ ຍື່ຂຶ້ນມາກ່ອນເນາະ ຈັ່ງຈະຫຍຸ້ມໄດ້. ມັນຊິເປັນແນວນີ້ເບິ່ງນີ້ເນາະ. ແມ່ນ. ສະແດງວ່ານ້ຳນີ້ກໍໄວຢູ່ເນາະ. ມັນໄຫຼຂຶ້ນມານີ້ກໍຖືວ່າໄວຢູ່ເດ້. ແມ່ນ. ແຕ່ແບບວ່າມັນຊິເປັນແບບຄືບັ້ງດຽກເນາະ. ແມ່ນ. ເຮົາດູດຂຶ້ນມາແຕ່ທັງນັ້ນນີ້ມັນດູດບໍ່ເຖິງນະ. ເອີ ມັນ ໂອ້ ວ່ານະ. ຢ້ານແບບນັ້ນ. ຖ້ານ້ຳຂຶ້ນມາກ່ອນ ເຮົາກໍດູດຂຶ້ນໄດ້ອີກນະ. ເປັນແບບນັ້ນຢູ່ເນາະ. ແມ່ນ. ຢ້ານເປັນຄືນີ້ຢູ່. ໂອ້ ມີແຕ່ຕ້ອງເອົາໂຕກາງມາໃສ່ກັບໂຕນ້ອຍເນາະ. ພໍໄດ້ ອັນນີ້ຄືວິທີແກ້ໄຂ. ແກ້ໄຂ ຍັງຊິແກ້ໄຂຢູ່ບໍ່? ເພິ່ນວ່າຍັງຊິມາແກ້ໄຂໃຫ້ຢູ່ ແຕ່ຄົນງານເພິ່ນຍັງລົງນາແຊງ ເພິ່ນວ່າ ເພິ່ນເວົ້າກັນມື້ເຊົ້ານີ້. ອໍ ເພິ່ນລົງນາແຊງຢູ່. ໂດຍ ແລ້ວເພິ່ນຂຶ້ນມາແຕ່ນາແຊງອີກສອງສາມມື້. ລົງໄປຖ້າກ່ອນ ເພິ່ນວ່າຊິມາແກ້ໄຂໃຫ້ໃໝ່ ເພິ່ນວ່າ. ຄັນບໍ່ແກ້ໄຂນີ້ຄືແບບບໍ່ໄດ້ ເສຍເງິນເປົ່າ. ແມ່ນ. ມັນບໍ່ໄດ້ຫຼາຍເດ້ນີ້ເນາະ ບໍ່ຫຼາຍຈັກຕິເລີຍ ສີ່ຖັງໜຶ່ງພີ່ນ້ອງເນາະ. ສີ່ຖັງກັບສີ່ຖັງເຄິ່ງ. ສີ່ຖັງເຄິ່ງ. ແມ່ນ. ຫຍຸ້ມເມື່ອກີ້ນີ້ແມ່ນບໍ່? ເອີ ເພິ່ນວ່າສີ່ຖັງເປະກໍຄືເປະໂລດໃດ໋. ສີ່ຖັງເຄິ່ງເປະ. ກ້າກາຣັນຕີໄດ້ເລີຍວ່າຊັ້ນ. ກ້າກາຣັນຕີເລີຍ. ເພິ່ນວ່າໃຊ້ອັນໄຟຟ້າໃຊ້ໃດນີ້ ບໍ່ເກີຍເນາະ ແຮງກະຕິກ. ໂອ້ຍ ວ່າໃຊ້ໄຟຟ້າ ຖ້າເພິ່ນເອົາທໍ່ລົງໄປກໍອາດຊິໄດ້ຢູ່ ຄັນວ່າເພິ່ນໃຊ້ສ່ຳເກົ່ານີ້ ບໍ່ໄດ້ເນາະ. ໂດຍ. ບັດຄັນເຮົາໃສ່ໄດ ເຮົາພັດປ່ອນລົງໄປຈົນວ່າ ຄຸງເດ້ເນາະ. ແມ່ນແລ້ວ ແມ່ນແລ້ວ. ຄັນເຮົາໃສ່ໄດ ເຮົາພັດປ່ອນລົງໄປຄຸງລົງໄປ ມັນກະຊິສະໝ່ຳສະເໝີກັນ ຫາກວ່ານ້ຳໄຫຼມັນກໍໄວ ມັນກະໄວກວ່ານ້ຳເຮົາສູບ ນ້ຳເຮົາສູບ ເຮົາຍັງມີເວລາພັກຜ່ອນ ແຕ່ນ້ຳມັນກໍບໍ່ເຖິງຄືເກົ່າ. ຄືນ້ຳໄຫຼນີ້ ຄືເຮົາເປັ່ງເອົາຕາມເປົ້າເຮົາເດ້ເນາະ. ເອົາສາມສີ່ຖັງພໍແລ້ວ ພໍແລ້ວ ເບຣກໄປຫັ້ນນະ. ໂດຍ. ບັດເຮົາໃສ່ໄດ ເຮົາບັດເປັ່ງຈົນຄຸ້ມຫັ້ນແຫຼະ. ເອົາຖັງ ເອົາຄຸຍໜຶ່ງ ກໍໃຫ້ມັນເຕັມຄຸຍໄປ. ເຮົາສາມາດ ແມ່ນ ເຮົາສາມາດອັນນ່າ ເປັ່ງນ້ຳຂຸ່ນອອກມາໃຫ້ມັນເບິດໄວ ຄືອັນນ່າ ໄຫຼດອກວ່າ. ຖ້າຫຍຸ້ມນີ້ຄື ໂອ້ຍ ຫຼາຍ ຄືຊິຫຼາຍມື້ເຕີບແຫຼະ. ຫຼາຍມື້ ອັນນີ້ສາມມື້ແລ້ວ. ສາມມື້ແລ້ວຫຍຸ້ມ ຍັງບໍ່ເບິດຢູ່. ແຕ່ມື້ນີ້ຫັ້ນບໍ່ໄດ້ຫຍຸ້ມ ຫາກະມາໄວ້ໃຫ້ບ່າວຈິດລອງ. ບ່າວຈິດລອງ ລອງເລີຍເນາະ. ອໍ. ລອງແລ້ວບໍ່? ບັດແລກ ບໍ່ຄຳໄປຫຍຸ້ມເບິ່ງນີ້ຊິຍັງ ຖັງເຄິ່ງ ເຄິ່ງຖັງ ປະມານເຄິ່ງຖັງບໍ່? ປະມານຖັງໜຶ່ງ ດຽວຈະນ້ອຍ ຈະນ້ອຍ ເບິ່ງ ປະມານນີ້ແຫຼະ ຄັນເຮົາຫຍຸ້ມລົງກໍຊິປະມານນີ້ ເພາະຈັກຈັງຫວະມັນເນາະ ຈັງຫວະມັນ ມັນເປັນຈັງຫວະນ້ຳຂຶ້ນ. ອັນນີ້ນະ ເປັນຫຍັງຈຶ່ງວ່າສີ່ຖັງເຄິ່ງນີ້ ຄືຢູ່ໃນລະດັບນ້ຳນະ ມັນສ່ຳເກົ່າເນາະ ມັນຂຶ້ນມາຢູ່ໃນລະດັບສີ່ຖັງເຄິ່ງນະ ມັນພໍເນາະ. ແມ່ນ ເພາະວ່າທໍ່ເດ້ ທໍ່ມັນສຸດສ່ຳນັ້ນ. ແມ່ນໆໆ. ບິດນ້ຳປຸບມັນກໍໂກ້ແລ້ວເນາະ. ຄືຢູ່ໃນທໍ່ນະ ພຽງແຕ່ວ່າຂ້ອຍໃຫ້ເຈົ້າແຕ່ສີ່ຖັງເຄິ່ງເທົ່ານັ້ນນະ ເນາະ ຢ້ານແບບນັ້ນ. ເບິດເທົ່ານັ້ນແມ່ນບໍ່ມີເລີຍ. ກຳນົດເພິ່ນເດ້ຕິ. ແມ່ນ. ກຳນົດເພິ່ນໃຫ້ ຕ້ອງໄດ້ ຕ້ອງໃຊ້ເວລາ. ແມ່ນ. ເຊົາມີແຮງກ່ອນນະ. ຕ້ອງໃຊ້ເວລາເມື່ອຍ ເຊົາເມື່ອຍ. ເອົ້າ ຊົ່ວໂມງໜຶ່ງ ແລ້ວຈະໄປຫຍຸ້ມອີກ ກະໄດ້ສ່ຳເກົ່າອີກ. ແມ່ນ. ເປັນຫຍັງຄືວ່າຊັ້ນ? ຂະໜາດເບິດມື້ເດ້ນີ້ ຫາກໍມາຫຍຸ້ມນີ້ ມັນຍັງໄດ້ສ່ຳເກົ່າເນາະ. ຂະໜາດວ່າ ສົມມຸດວ່າຫົກມື້ ແມ່ນ ສົມມຸດວ່າເບິດມື້ນີ້ ເຮົາບໍ່ຫຍຸ້ມຈັກດີ້ນີ້ ມັນຫຼາຍນີ້ ສະແດງວ່ານ້ຳມັນຍຶ່ງຂຶ້ນ ຍຶ່ງຂຶ້ນຈົນຊິພຽງເນາະ. ແຕ່ນີ້ ຄັນບໍ່ຍອມຍຶ່ງແມ່ນເບິດມື້ເທົ່າຄ່ຳກໍຍັງສ່ຳເກົ່າ. ກໍສີ່ຖັງເຄິ່ງຄືເກົ່າ. ຖັງເຄິ່ງຄືເກົ່າ. ແມ່ນ ເປົ້າໝາຍຄືເບິດຢູ່ໃນທໍ່ໂຕກາງນະ ຄືໃຫ້ແຕ່ສີ່ຖັງເທົ່ານັ້ນ. ເບິດເລີຍ. ມັນບໍ່ຄືໂຕຢູ່ເດິກເດ້ເນາະ. ໂດຍ. ຢູ່ເດິກມັນມີນ້ຳຕະຫຼອດເດ້ພີ່ນ້ອງເນາະ. ໂດຍ. ອ່ະ ສະ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳເນາະ. ລ່ຳລາໄປກ່ອນເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ທີ່ເຂົ້າມາຮັບຊົມຄລິບຊ່ອງທາງບ່າວສາລີໃນມື້ນີ້ເນາະ. ຂໍໃຫ້ຢູ່ດີມີແຮງເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພພີ່ນ້ອງເນາະ. ຕອນນີ້ເພິ່ນກໍຖາງເນາະ ພີ່ນ້ອງເນາະ ຖາງຫຍ້າໄວ້ເບິດເລີຍ ເພິ່ນຖາງຫຍ້າເນາະ ຖາງປ່າຖາງດອນໄວ້ເບິດເລີຍພີ່ນ້ອງເອີຍເນາະ. ກະກຽມສະຖານທີ່ເນາະ ໃຫ້ມັນສະອາດສະອ້ານພີ່ນ້ອງເນາະ ແລ້ວກະຫົວດິນເນາະ ວ່າມີຈັກແມັດຈັກແມັດພີ່ນ້ອງເອີຍເນາະ. ອັນນີ້ມັນກະເປັນບໍລິເວນທີ່ວ່າເພິ່ນຊິຕັ້ງເຮືອນພີ່ນ້ອງເອີຍເນາະ. ລ່ຳລາໄປກ່ອນເດີຊະພີ່ນ້ອງເອີຍເນາະ ລ່ຳລາໄປກ່ອນເນາະ ເວລາກໍຍືດຍາວພໍສົມຄວນແລ້ວພີ່ນ້ອງເອີຍເນາະ. ສຳບາຍດີເດີພີ່ນ້ອງເດີ.